ສະບາຍດີບັນດາທ່ານທີ່ເຄົາລົບ ແລະ ຮັກແພງ, ລວມໄປເຖິງ FC ທີ່ຮັກແພງ ທັງພາຍໃນ ແລະ ຕ່າງປະເທດ ທົ່ວທຸກມຸມໂລກໃນໜ່ວຍນີ້. ຄລິບທ່ຽວ EP ນີ້ ເຮົາຈະນຳພາທ່ານໄປເບິ່ງອີກສະຖານທີ່ສຳຄັນ ເປັນຈຸດໜຶ່ງທີ່ຢູ່ໃນໃຈກາງນະຄອນຫຼວງວຽງຈັນ ທີ່ຍັງມີກິ່ນອາຍຂອງວັດທະນະທຳຂອງຄົນວຽງຈັນ ແລະ ມີຊີວິດຊີວາມາຍາວນານທີ່ສຸດ. ຖະໜົນສີຫອມ ຫຼື ຊຸມຊົນສີຫອມ ລວມໄປເຖິງເຂດຕໍ່ເນື່ອງ ເຊັ່ນ ຖະໜົນສີຫອມ, ບ້ານສີຫອມ, ບ້ານຫາຍໂສກ ທອດຍາວເຊື່ອມຕໍ່ໄປເຖິງຖະໜົນຫຼາຍໆເສັ້ນ. ເຂດດັ່ງກ່າວເປັນຈຸດໝາຍປາຍທາງໃນຍາມຄ່ຳຄືນທີ່ມີຄວາມຄຶກຄື້ນ ແລະ ເປັນທີ່ນິຍົມກັນຫຼາຍໃນນະຄອນຫຼວງວຽງຈັນ ດ້ວຍເຫດຜົນຫຼັກໆດັ່ງນີ້: ສູນລວມອາຫານ ແລະ ເຄື່ອງດື່ມທີ່ຫຼາກຫຼາຍ. ເຂດນີ້ແມ່ນເຕັມໄປດ້ວຍຮ້ານກິນດື່ມ, ຮ້ານຄາເຟ, ຮ້ານບາ ແລະ ຮ້ານອາຫານທັງແບບດັ້ງເດີມ ແລະ ທັນສະໄໝ, ຊຶ່ງຕອບໂຈດໃນກຸ່ມຄົນທີ່ມັກຊອກຫາແນວແຊບໆຮັບປະທານ ແລະ ກຸ່ມທີ່ຢາກນັ່ງຜ່ອນຄາຍໃນຍາມຄ່ຳຄືນ. ສອງ, ບັນຍາກາດຊີວິດໃນຍາມຄ່ຳຄືນ ຫຼືວ່າ Night Life ທີ່ມີຊີວິດຊີວາ. ຄວາມເປັນເອກະລັກຂອງຕຶກອາຄານເກົ່າແກ່ ປະສົມປະສານກັບການຕົບແຕ່ງຮ້ານທີ່ມີຄວາມທັນສະໄໝ ເຮັດໃຫ້ເກີດມີບັນຍາກາດອັນອົບອຸ່ນ ແຕ່ກໍເຕັມໄປດ້ວຍສີສັນ ເໝາະສຳລັບການພົບປະສັງສັນຂອງໝູ່ຄູ່ ແລະ ນັກທ່ອງທ່ຽວ. ສາມ, ຄວາມສະດວກສະບາຍໃນການເດີນທາງ, ຊຶ່ງຕັ້ງຈາກຈຸດສຳຄັນຕ່າງໆຂອງນະຄອນຫຼວງວຽງຈັນ ໃກ້ກັບແມ່ນ້ຳຂອງ, ຊຶ່ງເຮັດໃຫ້ຜູ້ຄົນສາມາດແວະມາທ່ຽວ ແລະ ຍ່າງມາໄດ້ຢ່າງສະດວກສະບາຍຫຼັງຈາກເລີກວຽກເລີກງານ, ຫຼັງຈາກຍ່າງຫຼິ້ນແຄມຂອງ. ສີ່, ການປະສົມປະສານທາງດ້ານວັດທະນະທຳ ແລະ ວິຖີຊີວິດ. ນອກຈາກຮ້ານຄ້າທີ່ມີຄວາມທັນສະໄໝແລ້ວ, ເຂດນີ້ຍັງຄົງຮັກສາວິຖີຊີວິດ ແລະ ກິ່ນອາຍຂອງຄວາມເປັນວຽງຈັນແບບດັ້ງເດີມໄວ້, ໂດຍສະເພາະການໄດ້ເຫັນການໃຊ້ຊີວິດຂອງຄົນໃນທ້ອງຖິ່ນ ທີ່ມີການປະສົມປະສານກັບວັດທະນະທຳຂອງການທ່ອງທ່ຽວແບບຮ່ວມສະໄໝ. ສິ່ງເຫຼົ່ານີ້ຈຶ່ງເຮັດໃຫ້ສີຫອມກາຍເປັນຈຸດໝາຍທີ່ສຳຄັນຂອງຜູ້ຄົນທີ່ມັກໄປຜ່ອນຄາຍ ແລະ ຊອກຫາບັນຍາກາດມ່ວນໆໃນຍາມມື້ແລງຢູ່ສະເໝີ.